ສະບາຍດີພໍ່ແມ່ພີ່ນ້ອງທຸກໆທ່ານ. ມື້ນີ້ພາກວິຊາພາສາຈີນ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດຂອງພວກເຮົາ ຈະເລີ່ມເປີດສອນຫຼັກສູດລະບົບບຳລຸງພາສາຈີນ ໃນມື້ວັນເສົາ ແລະ ວັນອາທິດ ພາຍໃນເດືອນ 9 ນີ້ເປັນຕົ້ນໄປ. ຖ້າທ່ານໃດສົນໃຈຈະຍົກລະດັບການສຶກສາຂອງຕົນ, ເຊີນມາພົວພັນ ແລະ ລົງທະບຽນຢູ່ພາກວິຊາພາສາຈີນ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດນຳພວກເຮົາໄດ້ໃນຊົ່ວໂມງທາງການ. ການເປີດສອນຫຼັກສູດຄັ້ງນີ້ ໂດຍໄດ້ຮັບການອະນຸຍາດຈາກທ່ານຮອງອະທິການບໍດີ ມະຫາວິທະຍາໄລແຫ່ງຊາດ ວ່າດ້ວຍການອະນຸມັດໃຫ້ຄະນະອັກສອນສາດເປີດສອນຫຼັກສູດບຳລຸງພາສາຈີນໃນມື້ວັນເສົາ ແລະ ວັນອາທິດ ສະບັບເລກທີ 694/ມຊ ວກ ລົງວັນທີ 22 ກຸມພາ 2017. ດັ່ງນັ້ນ, ພາກວິຊາພາສາຈີນ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ ພວກເຮົາຈະເລີ່ມເປີດສອນຫຼັກສູດດັ່ງກ່າວນີ້ມີສອງລະດັບຄື ລະດັບເລີ່ມຕົ້ນ, ລະດັບກາງກ່ອນ. ຢູ່ໃນນີ້ພວກທ່ານສາມາດເລືອກຮຽນຕາມຄວາມສາມາດຂອງພວກທ່ານໄດ້. ນອກນັ້ນ, ຢູ່ພາກວິຊາພາສາຈີນ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດຂອງພວກເຮົາ ຍັງຈັດກິດຈະກຳຕ່າງໆ ເຊັ່ນ ກິດຈະກຳການແຂ່ງຂັນການເວົ້າພາສາຈີນ, ກິດຈະກຳການຮ້ອງເພງຈີນ ແລະ ກິດຈະກຳອື່ນໆອີກ. ເຊິ່ງກິດຈະກຳການແຂ່ງຂັນການເວົ້າພາສາຈີນນີ້ ເຊິ່ງສາມາດບົ່ງບອກເຖິງຄວາມຮູ້ຄວາມສາມາດຂອງນັກສຶກສາຜູ້ທີ່ເຂົ້າຮ່ວມ. ການເຂົ້າຮ່ວມການແຂ່ງຂັນການເວົ້າພາສາຈີນນີ້ ເຊິ່ງຜູ້ໃດໄດ້ປະເພດໜຶ່ງ ຫຼື ໄດ້ທີໜຶ່ງຂອງ ສປປ ລາວ ພວກເຮົາແລ້ວ ໄດ້ເປັນຕົວແທນຂອງ ສປປ ລາວ ພວກເຮົາ ໄປເຂົ້າຮ່ວມການແຂ່ງຂັນລະດັບໂລກຢູ່ທີ່ ສປ ຈີນ ແລະ ພ້ອມທັງໄດ້ຮັບທຶນລັດຖະບານຈີນໄປຮຽນຕໍ່ອີກ 1 ປີ. ຂໍຂອບໃຈ.